ນຳກັນ. ມື້ພັກໂຮງຮຽນ, ນາງຄຳແພງ ແລະ ນາງແສງຈັນ ຮຽນຟ້ອນທ່າຈີບມື. ນາງໄຊມົວ ແລະ ທ້າວຄຳຮັກມາເຫັນ ແລ້ວເວົ້າວ່າ, ຟ້ອນງາມແທ້, ຟ້ອນນຳໄດ້ບໍ່? ຄຳແພງຕອບວ່າ, ໄດ້, ເບິ່ງເດີ້, ນີ້ແມ່ນທ່າຈີບຫງາຍ. ນີ້ແມ່ນທ່າຈີບຂວ້ຳ, ເຮັດຕາມເອື້ອຍເດີ້. ບາດນີ້ແມ່ນທ່າຕັ້ງວົງສູງ, ເຮັດຕາມເອື້ອຍເດີ້. ຄຳຮັກຖາມວ່າ, ຍັງມີທ່າງາມໆອື່ນອີກບໍ່ເອື້ອຍ? ຄຳແພງຕອບວ່າ, ມີ, ນີ້ແມ່ນທ່າວົງກາງ, ເຮັດຕາມເອື້ອຍເດີ້. ຕໍ່ໄປແມ່ນທ່າຕັ້ງວົງຕ່ຳ, ເຮັດຕາມເອື້ອຍເດີ້. ຄຳແພງເວົ້າວ່າ, ພວກນ້ອງຟ້ອນງາມຫຼາຍ, ຊົມເຊີຍເດີ້. ຂອບໃຈເດີ້ເອື້ອຍຄຳແພງ ແລະ ແສງຈັນ ທີ່ສອນທ່າຟ້ອນໃຫ້ພວກເຮົາ.